ວິທີວິບດາຕ້າ Oppo A18 ເນາະ. ລຳດັບທຳອິດໃຫ້ເຮົາປິດເຄື່ອງເນາະ, ບີບຈັ່ງຊີ້ເນາະ. ຣີສະຕາດກໍໄດ້ ຫຼືປິດປຸ່ມປິດເລີຍກໍໄດ້ເນາະ, ແຕ່ເຮົາຊິຣີສະຕາດເນາະ, ມັນຈະງ່າຍໃນການບີບເນາະ. ຫຼັງຈາກຣີສະຕາດເຄື່ອງດັບແລ້ວ ໃຫ້ກົດປຸ່ມມອນສຽງນີ້ເນາະ, ກົດນິ້ນໄວ້ເນາະ. ນີ້ເນາະ ຈົນມັນຂຶ້ນມາເນາະ. ນີ້ສັງເກດຕົວນີ້ເນາະ, ມັນຂຶ້ນມາເນາະ, ມັນຂຶ້ນມາແລ້ວກໍໄດ້ເລີຍ. ມັນຂຶ້ນມາມັນກໍຊິເຂົ້າໂໝດເນາະ, ໃຫ້ເລືອກເປັນພາສາອັງກິດເນາະ, ຈ້ຳໃສ່ເນາະ. ຫຼັງຈາກນັ້ນກໍໃຫ້ຟໍແມັດດາຕ້າເລີຍເນາະ. ຕົວນີ້ໃສ່ເລກຕາມທີ່ລະບົບເຂົາໃຫ້ມາເນາະ, 8559 ເນາະ, 8559 ເນາະ. ຫຼັງຈາກນັ້ນກໍຟໍແມັດໄປເລີຍເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ, ລໍມັນແລ້ວ ແລ້ວກໍຊິເປັນປະມານນີ້ເນາະ. ນີ້ເນາະ ງ່າຍໆເນາະ. ຫຼັງຈາກນັ້ນເປີດຂຶ້ນມາແລ້ວກໍລະຫັດໜ້າຈໍມັນຈະຫຼຸດໄປເລີຍເນາະ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ.